ສຳລັບຂໍ້ນີ້ກໍຈະເປັນຢູ່ໃນຂໍ້ທີ 8 ຢູ່ໃນບົດທີ 10 ຢູ່ໃນຂໍ້ທີ 8 ນີ້ກໍຈະຄ້າຍໆຄືກັນກັບຂໍ້ອື່ນໆທີ່ຢູ່ໃນບົດທີ 9 ເຊິ່ງຢູ່ໃນນີ້ເຂົາຈະບອກວ່າຖ້າຍິງປືນຢູ່ລະຫວ່າງໜ້າຜາສອງແຫ່ງ ປາກົດວ່າໄດ້ຍິນສຽງສະທ້ອນສອງເທື່ອ ຫຼັງຈາກຍິງປືນເປັນເວລາ 2 ວິນາທີ ແລະ 3 ວິນາທີຕາມລຳດັບ. ຈົ່ງຄິດໄລ່ໄລຍະຫ່າງລະຫວ່າງໜ້າຜາທັງສອງ, ກຳນົດໃຫ້ອຸນຫະພູມຂອງອາກາດໃນຂະນະນັ້ນແມ່ນ 40 ອົງສາເຊ. ຄວາມໄວຂອງສຽງໃນອາກາດຢູ່ອຸນຫະພູມ 0 ອົງສາເຊ ເທົ່າກັບ 331 ແມັດຕໍ່ວິ ແລະ ເພີ່ມຂຶ້ນ 0.6 ແມັດຕໍ່ວິທຸກ 1 ອົງສາເຊ ຢູ່ໃນຂໍ້ນີ້. ຄັບ ຢູ່ໃນຂໍ້ນີ້ເຂົາກໍບອກວ່າ ສຳລັບຢູ່ໃນຂໍ້ນີ້ກໍຈະງ່າຍໆ ເຂົາບອກວ່າຢູ່ໃນໜ້າຜາສອງແຫ່ງ ກໍຄືອັນນີ້ອັນທີໜຶ່ງ ປຶບ ແລະ ອີກຕົວໜຶ່ງຈະເປັນຕົວທີສອງ. ຄົນຄົນໜຶ່ງຢູ່ໃນນີ້ ເວລາຍິງປືນຂຶ້ນເທິງຟ້າ ຈະໄດ້ຍິນສຽງສະທ້ອນຈາກໜ້າຜາຕົວໜຶ່ງ ຕົວນີ້ພາຍໃນ 2 ວິ ແລະ ໜ້າຜາຕົວນີ້ພາຍໃນ 3 ວິນາທີ. ແລະ ເຂົາຖາມວ່າໜ້າຜາຕົວນີ້ ແລະ ຕົວນີ້ຫ່າງກັນເທົ່າໃດ? ກໍຄືວ່າເອົາ S1 ຕົວນີ້ມາບວກໃຫ້ S2 ຢູ່ໃນນີ້ວ່າເທົ່າກັບເທົ່າໃດ? ຮູ້ວ່າອຸນຫະພູມຢູ່ໃນນີ້ກໍຈະເທົ່າກັບ 40 ອົງສາເຊ, ເຮົາກໍຈະມີຄວາມໄວຂອງສຽງຢູ່ໃນນີ້ກໍຄື V ຕົວນີ້ເທົ່າກັບ 331 ບວກໃຫ້ 0.6 ຄູນໃຫ້ T. V ຂອງເຮົາກໍຈະເທົ່າກັບ 331 ບວກໃຫ້ 0.6 ຄູນໃຫ້ 40. V ຂອງເຮົາກໍຈະເທົ່າກັບ 331 ບວກໃຫ້ 4 6 24. V ຂອງເຮົາກໍຈະເທົ່າກັບ 553 ແມັດຕໍ່ວິຢູ່ໃນນີ້. ອັນນີ້ກໍຈະເປັນຄວາມໄວທີ່ຢູ່ໃນທັງສອງນີ້ເລີຍ ເພາະວ່າຢູ່ໃນແວດລ້ອມອັນດຽວກັນ. ຢູ່ໃນນີ້ເຮົາກໍຈະມາຊອກຫາໄລຍະ S1 ແລະ ໄລຍະ S2 ກໍໄດ້. ເຊິ່ງ S1 ຂອງເຮົາ ເວລາເຮົາຍິງປືນຂຶ້ນຟ້າ ເຮົາກໍຈະໄດ້ຍິນສຽງສະທ້ອນ ສະແດງວ່າອັນນີ້ໄປ ແລະກໍມາ ເຮົາຈຶ່ງໄດ້ຍິນ. ອັນນີ້ໄປໃສ່ຝາ ແລ້ວກໍກັບມາອີກເທື່ອໜຶ່ງ ເຮົາຈຶ່ງຈະໄດ້ຍິນສຽງ. ເພາະສະນັ້ນ ຖ້າຕ້ອງການຊອກຫາ S1 ເຮົາກໍຈະໄດ້ 2S1 ເທົ່າກັບ V ຄູນໃຫ້ T1 ຢູ່ໃນນີ້. T1 ເທົ່າກັບຈັກວິ? ອັນນີ້ 2 ວິ ອັນນີ້ 3 ວິ. ສະແດງວ່າ S1 ຂອງເຮົາ 2S1 ເທົ່າກັບ V ຕົວນີ້ກໍຈະເທົ່າກັບ 355 ຄູນໃຫ້ T1 ກໍຄື 2 ວິ. ສອງຕົວນີ້ຈະຂັດກັນ ສະແດງວ່າ S1 ຂອງເຮົາກໍຈະເທົ່າກັບ 355 ແມັດຕໍ່ວິ. ອໍ ຂໍໂທດທີ 355 ແມັດຢູ່ໃນນີ້. ແລະຖ້າຕ້ອງການຊອກຫາ S2 S2 ຂອງເຮົາກໍຈະຄືກັນ 2S2 ຈະເທົ່າກັບ V ຄູນໃຫ້ T2 ຢູ່ໃນຮູບແບບນີ້. ເຊິ່ງວ່າໄລຍະນີ້ຫານນີ້ ແລ້ວກໍກັບມາອີກເທື່ອໜຶ່ງ ເຮົາຈຶ່ງໄດ້ເປັນ 2S ເທົ່າກັບ V ຄູນໃຫ້ T2 ຢູ່ໃນນີ້. ຖ້າຕ້ອງການ S2 ກໍຈະເທົ່າກັບ V ຄູນໃຫ້ 2 ຢູ່ໃນນີ້. 355 ຄູນໃຫ້ 3 ສ່ວນ 2 S2 ຂອງເຮົາກໍຈະເທົ່າກັບ ຕົວນີ້ຂັດກັນຈະໄດ້ຍັງເຫຼືອ 1.5 ສະແດງວ່າ 355 1.5 S2 ຂອງເຮົາກໍຈະເທົ່າກັບ 355 ຄູນໃຫ້ 15 55 25 55 25 ເປັນ 27 53 15 ເປັນຢູ່ 16 ຈະໄດ້ຢູ່ 355 ອັນນີ້ 5 2 2 ແລ້ວກໍ 4 ໂອ້ ຂໍໂທດທີ ຢູ່ໃນນີ້ຈະເປັນຢູ່ໃນ 5 ເພາະວ່າຈື່ໜຶ່ງຈຸດຢູ່ໃນນີ້ ບວກກັບ 335 ສະແດງວ່າ 355 ຢູ່ໃນນີ້ຈະໄດ້ໂລດ 5 ແລ້ວກໍ 7 7 ແລ້ວກໍ 8 ຢູ່ໃນນີ້. ສະແດງວ່າໄລຍະທາງຂອງເຮົາຕັ້ງແຕ່ S1 ຫາ S2 ຫຼືວ່າຕົວນີ້ຈະເທົ່າຢູ່ໃນ 522.5 ແມັດ. ເພາະສະນັ້ນເຮົາຈະໄດ້ S ທັງໝົດກໍຄື S ເທົ່າກັບ S1 ບວກ S2 ເຊິ່ງຈະເທົ່າກັບ ຕົວນີ້ບວກກັນແລ້ວຈະໄດ້ຢູ່ໃນ 877.5 ແມັດຢູ່ໃນນີ້. ເຊິ່ງອັນນີ້ຈະເປັນຝາທີ່ຫ່າງກັນເທົ່າກັບໄລຍະເທົ່ານີ້.